ເຈາະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນອັງຄານທີ 21 ເດືອນ 4 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງ ໃນສຶກພຣີເມຍລີກອັງກິດ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງໄບຕັນອັນດັບ 9 ມີ 47 ຄະແນນ ຈາກເປີດບ້ານຕ້ອນຮັບການມາເຢືອນຂອງເຊລຊີອັນດັບ 9 ມີ 48 ຄະແນນ ຈາກການລົງຫຼິ້ນໄປເທົ່າກັນຢູ່ທີ່ 33 ນັດ. ໄບຕັນພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີໃຊ້ໄດ້ ດ້ວຍການເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ການຫຼິ້ນໃນບ້ານຂອງພວກເຂົາຖືວ່າເປັນຈຸດແຂງ, ເກມບຸກມີຄວາມຈັດຈ້ານ, ທີມມີຈຸດເດັ່ນໃນການຕໍ່ບານສັ້ນ, ເພຣສຊິງ ແລະ ການເຂົ້າທຳທີ່ມີຄວາມວ່ອງໄວ. ສ່ວນເຊລຊີທີມເຢືອນມີຟອມການຫຼິ້ນທີ່ຖືວ່າບໍ່ຄ່ອຍນິ່ງເລີຍໃນຊ່ວງຫຼັງ, ໂດຍແພ້ສີ່ຈາກຫ້າເກມຫຼັງສຸດ. ບັນຫາຂອງທີມຄືເກມບຸກທີ່ຄ່ອນຂ້າງຝືດໃນລີກ, ໂດຍບໍ່ຍິງປະຕູມາແລ້ວສີ່ນັດຕິດຕໍ່ກັນ. ທີມຍັງຄົງມີບັນຫາໃນເລື່ອງການຫຼິ້ນເກມຮັບທີ່ມັກຈະພາດງ່າຍ, ໂດຍສະເພາະເວລາພົບກັບທີມທີ່ຫຼິ້ນເພຣສຊິງສູງ. ເກມນີ້ມີໂອກາດທີ່ຈະເປີດເກມແລກກັນສະໜຸກ, ແຕ່ພາບລວມເກມນີ້ຍັງຄົງໃຫ້ໄບຕັນທີມເຢືອນດູດີກວ່າ ແລະ ມີໂອກາດທີ່ຈະບໍ່ແພ້ຄ່ອນຂ້າງສູງ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໄບຕັນຈະເປີດບ້ານແບ່ງແຕ້ມກັບເຊລຊີໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສອງໃນສຶກໂຄປາອີຕາລີນັດທີ 2 ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງອິນເຕີມິລານຈະເປີດບ້ານຕ້ອນຮັບການມາເຢືອນຂອງໂຄໂມ. ຜົນການແຂ່ງຂັນນັດແລກຈົບລົງດ້ວຍຜົນສະເໝີ 0 ປະຕູຕໍ່ 0 ທີ່ບ້ານໂຄໂມ. ອິນເຕີມິລານເຈົ້າບ້ານມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ສາມນັດຕິດຕໍ່ກັນໃນທຸກລາຍການ. ປັດຈຸບັນຖືວ່າລະບົບທີມເລີ່ມລົງຕົວທັງເກມບຸກ ແລະ ເກມຮັບທີ່ສົມດຸນ, ໂດຍສະເພາະເກມບຸກທີ່ຍິງປະຕູສະເລ່ຍຢູ່ທີ່ 2.3 ປະຕູຕໍ່ເກມ. ສ່ວນໂຄໂມລະດູການນີ້ພວກເຂົາມີຟອມການຫຼິ້ນໂດຍລວມທີ່ຄ່ອນຂ້າງດີ, ແຕ່ຟອມໃນຊ່ວງຫຼັງເລີ່ມມີສະດຸດໃຫ້ເຫັນໃນບາງຄັ້ງ. ສັກກະຍະພາບທີມຍັງຄົງເປັນຮອງຢ່າງຊັດເຈນ, ເກມຮັບຂອງທີມເວລາພົບກັບທີມໃຫຍ່ຍັງຄົງສະແດງບັນຫາໃຫ້ເຫັນ. ເກມນີ້ພາບລວມຍັງຄົງເປັນອິນເຕີມິລານເຈົ້າບ້ານດູດີກວ່າ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອິນເຕີມິລານຈະເປີດບ້ານເອົາຊະນະໂຄໂມໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສາມໃນສຶກລາລີກາສະເປນ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງລາຊາຊຸດຂາວ ແຣອັນມາດຣິດ ຮອງຈ່າຝູງມີ 70 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງອາລາເບສອັນດັບ 17 ມີ 33 ຄະແນນ. ເຣອັນມາດຣິດເຈົ້າບ້ານພວກເຂົາມີຟອມການຫຼິ້ນຊ່ວງຫຼັງຖືວ່າບໍ່ຄ່ອຍດີເທົ່າໃດ, ໂດຍແພ້ສາມຈາກຫ້າເກມຫຼັງສຸດ. ແຕ່ທີມຍັງຄົງມີນັກເຕະທີ່ມີປະສິດທິພາບສູງ ແລະ ຍິງປະຕູໄດ້ຄ່ອນຂ້າງຕໍ່ເນື່ອງ, ໂດຍສະເພາະເກມໃນບ້ານຂອງພວກເຂົາຖືວ່າຫຼິ້ນໄດ້ຢ່າງແຂງແກ່ງ. ສ່ວນອາລາເບສທີມເຢືອນມີຟອມການຫຼິ້ນທີ່ກາງໆ ອອກໄປທາງແຍ່, ເກມຮັບຂອງທີມພໍໃຊ້ໄດ້, ແຕ່ເກມບຸກບໍ່ຄ່ອຍມີທີເດັດ. ເວລາພົບກັບທີມໃຫຍ່ມັກຈະຫຼິ້ນແບບເນັ້ນຮັບລຶກ ແລ້ວລໍຈັງຫວະການຫຼິ້ນເກມສວນກັບ. ພາບລວມເກມນີ້ເຖິງແມ້ມາດຣິດພວກເຂົາຈະມີຟອມການຫຼິ້ນຊ່ວງຫຼັງທີ່ບໍ່ຄ່ອຍດີ, ແຕ່ເກມນີ້ພວກເຂົາຫຼິ້ນໃນບ້ານ ແລະ ຕ້ອງການເກັບໄຊຊະນະເພື່ອຮຽກຄວາມໝັ້ນໃຈກັບຄືນມາ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣອັນມາດຣິດຈະເປີດບ້ານເອົາຊະນະອາລາເບສໄປດ້ວຍສະກໍ 3 ປະຕູຕໍ່ 0. ສຸດທ້າຍນີ້ ຖ້າຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້ ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.